ກາບທັກທາຍສະບາຍດີ ແລະກະສະຫວັດດີທຸກຄົນເນາະ. ສຳລັບຊ່າງເດີທຸກຄົນເດີ ຊ່າງງານລະບົບປະປາເນາະ. ນີ້ຄລິບນີ້ກະຫຼັງຈາກຂ້ອຍເຮັດນອກເຮັດນ້ຳແລ້ວທຸກຄົນເດີ. ນີ້ແຫຼະກະໄລ່ຕັດເນາະ ບໍ່ວ່າຊິເປັນໃນຊ່ອງຊັບ ຫຼືວ່າໃນລະບຽງທຸກຄົນເດີ. ສ່ວນວ່າໃນລະບຽງທີ່ຂ້ອຍຕັດຢູ່ນີ້ກະຊິມີທໍ່ອັນນັ້ນ RL ເນາະ ເວັ້ນ ແລ້ວກະ KW ທຸກຄົນເດີ. ນີ້ແຫຼະ ຢູ່ນຳກັນນີ້ແຫຼະທຸກຄົນເນາະ ຢູ່ລະບຽງທຸກຄົນ. ນີ້ແຫຼະ ຊ່າງໜຸ່ມເຮັດນອກເຮັດນ້ຳແລ້ວ ແລ້ວກະນີ້ຕັດ ໄລ່ຕັດຢ່າງດຽວທຸກຄົນ ເພື່ອວ່າຊິສະໄລທໍ່ທຸກຄົນເດີເນາະ. ກະຝາກທຸກຄົນກົດໄລກົດແຊເດີ ແລ້ວກະຕິດຕາມຊ່າງໜຸ່ມແດ່. ນີ້ແຫຼະ ຜູ້ໃດຢາກຮູ້ວິທີແບບວ່າຊິສະໄລທໍ່ຊິຫຍັງຫັ້ນ ຊ່າງໜຸ່ມກະຊິລົງຄລິບຕໍ່ໆໄປເລີຍທຸກຄົນເດີ. ນີ້ແຫຼະເນາະ ຝາກທຸກຄົນກົດໄລກົດແຊແດ່ເດີທຸກຄົນເດີ. ສຳລັບສາຍຊ່າງແລ້ວບໍ່ຕ້ອງພາດທຸກຄົນເດີ ບໍ່ຄວນພາດເນາະ. ສຳລັບຄລິບຂອງຊ່າງໜຸ່ມເນາະ ກະຊິໃຊ້ໃບຕັດເຫຼັກເລີຍທຸກຄົນເດີ. ຂ້ອຍຕັດນີ້ເນາະ ບໍ່ແມ່ນໃບກຣີດຜະໜອກຜະໜັງດອກທຸກຄົນ ຂ້ອຍໃຊ້ໃບນີ້ເລີຍຕັດເນາະ. ສຳລັບຄົນຊຳນອກຊຳນານແຫຼະເນາະ ແຕ່ລະວັງແດ່ທຸກຄົນເດີ.